ຄົນ and welcome back to my YouTube channel. ກໍຄືຖ້າວິດີໂອນີ້ລົງໄປ ແນ່ນອນວ່າຕ້ອງໃກ້ຄຣິສມາສຢູ່ແລ້ວ. ໃນວລັອກນີ້ກໍເປັນວລັອກຄຣິສມາສອີກແລ້ວ. ກໍຄືໃນປະເທດລາວກໍບໍ່ມີຫຍັງໃຫ້ເຮັດຫຼາຍເນາະ, ແຕ່ວ່າຢູ່ໃນຕ່າງປະເທດນີ້ແນ່ນອນ ເພິ່ນຈັດເຕັມໃນເທດສະການນີ້. ກໍຄືໄຟແສງສີສຽງນີ້ແບບ ທີ່ສຸດເລີຍທຸກຄົນ. ໃນຄຣິສມາສປີນີ້ກໍຄືເຮົາຈະສະຫຼອງກັບລຸ້ນນ້ອງທີ່ຢູ່ໃນພາກພາສາເຢຍລະມັນຈ້າ. ກໍຄືແຕ່ລະປີເນາະ ແນ່ນອນຂ້ອຍສະຫຼອງຢູ່ແລ້ວ, ແຕ່ມັນກໍບໍ່ແມ່ນການສະຫຼອງຄຣິສມາສແບບຍິ່ງໃຫຍ່ຫຼູຫຼາມາເຫົ່າ ຄືແບບຢູ່ຕ່າງປະເທດເນາະ, ຈະເປັນການທີ່ແບບວ່ານັດໝູ່ທີ່ enjoy ກັບເທດສະການນີ້ຄືກັນ. ຄືປີນີ້ກໍບໍ່ມີຫຍັງຫຼາຍທຸກຄົນ, ລຸ້ນນ້ອງເຮົາກໍຈະພາກັນມາຫາຢູ່ບ້ານ, ກໍຄືພາກັນຈະມາດິນເນີນຳກັນ, ເຕັ້ນນຳກັນ, ແລກຂອງຂວັນ ແລ້ວກໍເບິ່ງໜັງນັ້ນນູ່ນນີ້. ແລ້ວກໍກ່ອນອື່ນໝົດເນາະ ເຮົາກໍຈະພາກັນໄປຊອກຊື້ເຄື່ອງ decoration ຕົ້ນຄຣິສມາສກ່ອນເນາະ. ໂອເຄ ໃນວລັອກນີ້ຈະເປັນແນວໃດ ພາກັນຕິດຕາມກັນເດີທຸກຄົນ. ໂອເຄ ໄປຊອກຊື້ເຄື່ອງແລ້ວ. Let's go outside. The snow is falling down and every child is having so much fun. The snowman is twice the size as me with a smile as quirky as mine. Let me give you a Christmas, a moment we'll fill with love and joy. So beautiful, kissing on a mistletoe, baby, with you. I don't need any present. ໂອເຄຈ້າທຸກຄົນ ແລ້ວຕອນນີ້ເຮົາກໍຢູ່ກັບນ້ອງນ້ຳຂີງຈ້າ. ນ້ອງເປັນນ້ອງຢູ່ຄະນະຈ້າທຸກຄົນ. ຄືປີນີ້ເຮົາຈະພາກັນມາສະຫຼອງຄຣິສມາສນຳກັນຈ້າ. ກໍຄືນ້ອງເປັນຊາວຄຣິສເນາະ ແລ້ວເຮົາກໍເປັນຊາວພຸດເນາະ ແລ້ວກໍຄືເຮົາບໍ່ຮູ້ຊິເຮັດອີ່ຫຍັງ ກໍແບບໃຫ້ນ້ອງມານຳພາຈ້າ. ເຮົາກໍບໍ່ຮູ້ຫຍັງຫຼາຍ. ເອົາ ເຮົາເປັນຊາວຄຣິສແທ້ບັດນີ້ເນາະ. ເຮົາຈະພະຍາຍາມແບບຫາຂໍ້ມູນຣີເສີດມາໃຫ້. ໂອເຄ ເອົາໄວ້ມື້ວັນຄຣິສມາສຂອງແທ້ ດຽວເຮົາພາກັນມາປາຕີ້ ແລ້ວໃຫ້ນ້ອງນ້ຳຂີງມາໃຫ້ຂໍ້ມູນເນາະ. ນີ້ຕ້ອງເປັນຄົນຫາຂໍ້ມູນມາໄດ້. ໂອເຄ ວັນນີ້ເຮົາກໍຈະພາກັນວັບຈາກມື້ນີ້ໄປມື້ຄຣິສມາສມື້ແທ້ເລີຍເນາະ. ໂອເຄທຸກຄົນ ບາຍ. ໂອເຄຈ້າທຸກຄົນ ມື້ນີ້ກໍແມ່ນວັນທີ 25 ແລ້ວ ເຮົາກໍພາກັນຕຽມໂຕຕຽມໃຈ ພາກັນທີ່ຈະສະຫຼອງຄຣິສມາສແລ້ວຈ້າ. ແລ້ວສຽງແຊວໆຢູ່ທາງຫຼັງກໍຄືນີ້ແຫຼະ ສາມສາວງົງມາກ. ແລ້ວຕອນນີ້ຢູ່ກັບນ້ອງຕາຕາ ນ້ອງໜິງ ແລ້ວກໍເມລິນດາຈ້າ. ອີເມລິນດາກໍໄດ້ເດ້. ເຮັດຫຍັງກັນຢູ່? ຕອນນີ້ເຮັດຫຍັງກັນຢູ່? ຖູແຂ້ວກໍບໍ່ໄດ້ຖູ. ເອົາ ມັນມາສັນຫຼັງເລີຍນະ. ແບບເບິ່ງທາງຫຼັງຈັກສາຍຟົງສາຍໄຟອີ່ຫຍັງນະ ຂີ້ຮ້າຍແຮງແບບ ໂອ້ my god ທັງຄົນທັງແບັກກຣາວຂີ້ຮ້າຍມາກ. ແລ້ວກໍເນາະທຸກຄົນ ເຮົາກໍຈະພາກັນອອກໄປພາກຊັ້ນເນາະ ຈະພາກັນໄປຊື້ຄົງຊື້ເຄື່ອງ ໄປຖູ. ໂອເຄ ໄປກັນ. Last year I thought about how things can come. ຄືແບບ ພໍແຕ່ເຂົ້າມາປຶບເນາະ ອຸ້ຍ ວ້າວ ເທ່ ອຸ້ຍ ຂອງແທ້ຫວາ ຂອງແທ້ ນີ້ເດ້ ຂອງຂວັນຄຣິສມາສທີ່ອ້າຍໄທເກີຢາກໄດ້ນະ. ອຸ້ຍ ແຍ່ ມາ ຜູ້ໃດຊື້ມາ? ນ້ອງຕ້າຮູ້ ນ້ອງຕ້າຮູ້ສິ່ງທີ່ຄູ່ຄວນກັບອ້າຍ. ແລ້ວເນາະ ເຮົາກໍຈະພາກັນຊື້ນົມໄປໃຫ້ລຸງແຊນຕ້າກິນເນາະທຸກຄົນ. ເຈົ້າ ຊັອກໂກແລັດໃຊ່ບໍ່? ກໍແຊບໄດ໋ລະ. ລຸງແຊນຕ້າບໍ່ກິນຊັອກໂກແລັດເດ້ ລຸງແຊນຕ້າກິນນົມອັນນີ້. ວ່າຈັ່ງໃດນ້ອງນ້ຳຂີງ ລຸງແຊນຕ້າກິນອີ່ຫຍັງ? ກິນນົມບໍ່ມີນ້ຳຕານ. ນົມຈືດຫວາ? ນົມບໍ່ມີນ້ຳຕານ. ອັນນີ້ແມ່ນລຸງແຊນຕ້າຫຼືນ້ອງ? ແຊນຕ້າໄດເອັດ. ເອົາ ນີ້ແຫຼະ ອັນນີ້ແຫຼະ ນີ້ແຫຼະ ຢາກກິນອັນນີ້. ເດ້ ເຫັນບໍ່? ນີ້ແຫຼະ ໃນການຈັດງານແລ້ວມັນມີຫຼາຍຄົນຢູ່ນຳກັນນະ ອີ່ໜຶ່ງກໍຢາກອັນນີ້ ອີ່ໜຶ່ງກໍຢາກອັນໜຶ່ງຊີ້ນະທຸກຄົນ. ໄຂ່ມັນສຸດບໍ່ຊິ ກູຊິແຕກ. ໂອ້ຍ ອັນນັ້ນມັນບໍ່ຊິ. ນີ້ທຸກຄົນ ປະເດັນກໍຄືວັນຄຣິສມາສເນາະ ເຮົາຈະພາກັນກິນໄກ່ເກົາຫຼົງເກົາຫຼີ ກິນອີ່ຫຍັງ ແຕ່ອີ່ນີ້ມັນບອກວ່າຢາກເຂົ້າຜັດ ກໍຕ້ອງໄດ້ຈັດໃຫ້ນາງຫັ້ນນະທຸກຄົນ. ຕ້ອງສະຫຼອງຄຣິສມາສແນວໃດຈຶ່ງແບບບໍ່ໃຫ້ລືມວັນເກີດຂອງຄົນ ກໍຄືເຮົາຕ້ອງໄດ້ຈັດອາຫານລາວເນາະ ມັນຕ້ອງມີຕຳບັກຫຸ່ງ ແກງໜໍ່ໄມ້ຊີ້ນະ ອີ່ຫຍັງປະມານນີ້. ເຖິງວ່າເຮົາຈະສະຫຼອງຄຣິສມາສກໍຢ່າ ແຕ່ຄວາມເປັນລາວກໍຍັງຕິດຢູ່ໂຕຢູ່ນະ. My favorite holiday. It means so much more than words can say. And I claim that Christmas is a magic day. Sometimes I tend to forget. 2000 years later. ຜ່ານໄປ 2000 ປີ ນ້ອງຕ້າກໍຍັງຢູ່ນີ້ຢູ່ ຄືຜູ້ຖ້າກໍຖ້າໄປເນາະ. ທຸກ ອຸ້ຍ ນີ້ແມ່ນຊຸດທີ່ວ່າອັນນັ້ນ ຢູ່ໃນຕົວຢ່າງ No Way Home ແລ້ວ No Way Home ໃຊ່ບໍ່? ມຶງຮູ້ຢູ່ວ່າ No Way Home ແມ່ນຫຍັງ? ໂອ້ ໂອ້ No Way Home ແທ້ I told you ກໍฉัນເປັນແຟນພັນແທ້ ໄກ່ Andrew Garfield ເດີຂອງເຮົານະ ແມ່ນບໍ່? ບໍ່ເປັນຫຍັງ ເອົາ Tom Holland ເຮົາບໍ່ມັກເຕ້ຍໂພດ ເອົ້າ ຖ່າຍຢູ່ຫວາ? ອູ້ ຕາຍແລ້ວກູ ບໍ່ເປັນຫຍັງ ທົວລົງເລີຍ ບໍ່ເປັນຫຍັງ ຜູ້ໃດເປັນແຟນ Tom Holland ມັກລຸມ ຊິຂຽນ IG ໃຫ້ລົງໄປຖະຫຼົ່ມມັນ ເຮົາບໍ່ຕ້ອງການສະແນັກເພື່ອອັນນັ້ນຫວາທຸກຄົນ ເພື່ອເບິ່ງໜັງຫັ້ນນະ ພັອບຄອນ ອີ່ຫຍັງຊີ້ນະ ບິກໄຊເດ້ 20 ພັນ ມີເລ ມຶງຢາກສັກໂຕອີຫ່າ ຢາກ Come make me fall in love again if he won't be here ເດ້ ທຸກຄົນ ເຮົາເອົາໂອເຣໂອໃຫ້ລຸງແຊນຕ້າກໍໄດ້ ອຸ້ຍ ອັນນີ້ໜ້າເປັນຕາແຊບແທ້ເນາະ ອັນນີ້ເນາະ ອໍຣິຈິນອລກໍແຊບເລີຍ ອັນນີ້ຫວາ ຄຸກກີ້ ເອົາ ອັນນີ້ກັບຄຸກກີ້ຄືກັນ or it's not ແມ່ນບໍ່? ມຶງຊິຊື້ໄວ້ໃສ່ບາດຕິ? ເຄີຍ search ສະປອດທຸກຄົນ ກໍຄືຊັອກໂກແລັດເຢຍລະມັນເດີທຸກຄົນ ເຢຍລະມັນຕັ້ງດີ ນ້ອງຕ້າມັກຄົນຊາດໃດ? ເຢຍລະມັນເນາະ ຄືບໍ່ມັກຄົນຊາດຊົ່ວ ຮູ້ບໍ່ວ່າເຣດທາແມ່ນຫຍັງ? ຫຍັງເກາະ ອັນນັ້ນນະ ກິລາຊະນິດ ບໍ່ແມ່ນ ອັນທະຫານທີ່ຮັບໃຊ້ພວກພະລາຊາ ເຂົາຈະເອີ້ນວ່າເຣດທາ ເຣດທາສະປອດກໍແປວ່າທະຫານທີ່ຫຼິ້ນກິລາ ອີສັດ ວັນນີ້ເຮົາຈະມາຮຽນພາສາເຢຍລະມັນກັບນ້ອງໜິງ ເຣດທາສະປອດແປວ່າຫຍັງ? ທະຫານທີ່ຫຼິ້ນກິລາ ພຸ້ນນະ ຈົນຊິຄິດໄລ່ເງິນແລ້ວ ມັນຍັງ appreciate ອັນນັ້ນມັນຢູ່. ທຸກຄົນ ກໍຄືແບບເອື້ອຍພະນັກງານໂຄດໜ້າຮັກເລີຍ ເພິ່ນແບບເຫັນເຮົາຊື້ເຄື່ອງຫຼາຍ ເພິ່ນກໍບອກວ່າ ໄປເຮັດບັດສະມາຊິກແດ່ ເພື່ອໄດ້ສ່ວນລົດຂອງມື້ນີ້ 30 ເປີເຊັນຈ້າ ນະ ໂຕດອກທານຕາເວັນຫັ້ນເນາະ ຍັງຢາກໄດ້ ຊື້ໄປຫາພັນນະ ງາມຢູ່ເດ້ ມັນເປັນຂອງ ດອກຫຍັງຫັ້ນຫວາ? ໄປຊື້ຄ່ະ ນັ້ນແຫຼະ ບໍ່ແມ່ນຫຍັງ ວິຖີຄົນລວຍ ຊື້ໄປໂລດ ຊື້ໄປກ່ອນ ດຽວກໍໄດ້ໃຊ້ ແມ່ນ ໃຊ້ເຮັດຫຍັງລະ ປະເດັນ ທຸກຄົນ ເບິ່ງແມ່ ໂຄດຄັກເລີຍ ມີຄວາມແບບກ່ອງຂອງຂວັນອີ່ຫຍັງເດ້ ຢ່າໃຊ້ສັນດານຄ່ະ ຢ່າຄ່ະ ຢາກເດະບໍ່ ໂອ້ຍ ເດີທຸກຄົນເດີ ສອງຄົນສາມຄົນນີ້ ພົບເຫັນຢູ່ໃສກໍແປວ່າພຸ້ນນະ ຕາຍ ສຸພວກນີ້ກູເຊົາຫຼິ້ນນຳພັນບໍ່ນີ້ ນ້ຳຂີງນ້ອງ ເບິ່ງພຶດຕິກຳເຂົາເຈົ້າໃໝ່ເດີ ເຂົາເຈົ້າຢາກເຂົ້າໄປລັກເອົາເຄື່ອງຢູ່ໃນຫັ້ນນະ ຕອນນີ້ງົງເລີຍເນາະ ຕອນນີ້ງົງເລີຍວ່າແມ່ນບຸນທາດຫຼວງບໍ່ ຫຼືອີ່ຫຍັງ ອັນນີ້ແມ່ນອັນນັ້ນ ທາດຫຼວງເຟສຕິວັລມິນິ ເຫັນບໍ່ ເບິ່ງຄົນແມ່ນບໍ່ ມີຂາຍປົງປົງປົງເປົາເຕັມ ຄືງົງມາກ ເປະເລີຍອະ ເປະເລີຍ ອະໄລ ອະໄລ A few moments later. ທຸກຄົນ ແລ້ວນີ້ກໍຄືໜ້າຕາອາຫານທີ່ເຮົາກິນມື້ນີ້ເນາະ ເປີດໂຕຢ່າງອະລັງການງານສ້າງ ກໍຄືມີປາໝຶກຈາກພາກຊັນ ແລ້ວກໍເຂົ້າຜັດຈາກພາກຊັນເນາະ ແລ້ວກໍຄືໄກ່ເກົາຫຼີຈ້າ ຈາກໂຊຊິເຄັນ ຄືແບບອະລ່ອຍມາກເນາະ ແລ້ວກໍມີແຖມໂຄກປ໋ອງໜຶ່ງ ໃນຂະນະທີ່ເຮົາກຳລັງໂຊໄກ່ເກົາຫຼີນັ້ນ ກໍມີຈືນຈິ້ງຫຼີດທີ່ພໍ່ເຮັດມາໃຫ້ເນາະ ເຊິ່ງເຂົ້າກັນຫຼາຍກັບທີມຄຣິສມາສ ແລ້ວກໍນີ້ຄືໝາກໂມເນາະ from ວັງວຽງ ນ້ຳຂີງ brought from ວັງວຽງຈ້າ. ທຸກຄົນ ໄກ່ໂຄຣຽນນະ ຄື the best ເມື່ອກີ້ຍັງບໍ່ຍອມເລີຍນະ. Let's go outside. The snow is falling down and every child is having so much fun. The snowman is twice the size as me with a smile as quirky as mine. ແລະທຸກຄົນ ພິຊຊາຈາກຮ້ານທີອາກໍມາແລ້ວ ບໍ່ຮູ້ວ່າໜ້າຫຍັງ ລືມຊື່ຈ້າ ອະຮ່ອຍ ອະຮ່ອຍ. ເປັນຄົນໃຕ້ແລ້ວເຫລອ? Jingle bell, jingle bell, jingle bell rock. Jingle bells swing and jingle bells ring. Snowing and blowing up bushels of fun. Now the jingle hop has begun. Jingle bell, jingle bell, jingle bell rock. Jingle bells chime in jingle bell time. Dancing and prancing in Jingle Bell Square. In the frosty air. ໂອເຄທຸກຄົນ ຫຼັງຈາກທີ່ເຮົາພາກັນເຕັ້ນຢ່າງເໜັດຢ່າງເໜື່ອຍເນາະ ກິນເຂົ້າ ເຕັ້ນອີ່ຫຍັງ ເຮັດກິດຈະກຳນັ້ນນີ້ແລ້ວ ກໍພາກັນມານັ່ງຟັງເລື່ອງຈຸດກຳເນີດຂອງພະເຈົ້າ ຫຼືວ່າຄຣິສມາສ ເທດສະການຄຣິສມາສກັນ ໂດຍນ້ຳຂີງເນາະ. ນ້ອງນ້ຳຂີງຈະເປັນຄົນມາເລົ່າໃຫ້ເຮົາຟັງ ເພາະວ່ານ້ອງນ້ຳຂີງເປັນຊາວຄຣິສຄົນດຽວໃນນີ້. ໂອເຄ ນ້ຳຂີງ ເປັນໄປເປັນມາແນວໃດ ເລົ່າ. ຈັດໄປ ເລີ່ມໄດ້ລະ. ເອົາ ເລີ່ມເລີຍຄ່ະໜູ. ມັນເປັນຈັ່ງຊີ້ ເລື່ອງມັນມີຢູ່ວ່າ ມີມື້ໜຶ່ງແມ່ນບໍ່ ເທວະດານະໄດ້ເຂົ້າຝັນນາງແມຣີກັບໂຈເຊຟ. ຝັນຈະປະມານວ່າເຂົາເຈົ້າຈະມີລູກນີ້ນະ ຈະໃຫ້ທັງສອງອັນນັ້ນລ້ຽງ ແບບເປັນບຸດຂອງຕົວເອງເລີຍແມ່ນບໍ່? ຕອນນັ້ນນະເນາະ ມາຣີນະ ລາວຍັງພົມມະຈັນຢູ່. ອຸ້ຍ ຍັງບໍ່ໄດ້ ເອີ ເປັນສາວພົມມະຈັນ. ເອົາ ບໍ່ແປກໃຈແບບບໍ່ໄດ້ຕື່ນຂຶ້ນມາແລ້ວວ່າມີລູກຄົນນີ້. ເປັນຄວາມຝັນຊື່ໆ ເປັນເທວະດາມາບອກ. ເອົາ ຂໍແກ້ໜ້ອຍໜຶ່ງ ນາທີ 25 ເດືອນ 12 ເດີ. ມາຣີກັບໂຈເຊຟນະ ກໍໄດ້ເດີນທາງໄປເມືອງເຢຣູຊາເລັມແມ່ນບໍ່? ຫຼັງຈາກມາຣີກັບໂຈເຊຟມາຮອດເຢຣູຊາເລັມແມ່ນບໍ່? ແບບທັງເມືອງກໍແອອັດແລ້ວແມ່ນບໍ່? ບັດນີ້ເຂົາກໍເລີຍບໍ່ມີບ່ອນໄປຢູ່ ກໍເລີຍໄປຫຼົບໜາວຢູ່ຄອກງົວ. ເອີຍ ບໍ່ແມ່ນ ຂໍອະໄພ ຄອກມ້າ. ເອົາຂໍ້ມູນມາຈາກເວັບໄຫນ ວິກິພີເດຍເດີ? ອ່ານຜິດ ອ່ານຜິດ. ຂະນະນັ້ນເອງແມ່ນບໍ່ ເທວະດານະກໍໄດ້ທໍປະກາຍແສງດາວ ເປັນດາວເມັດບັກໃຫຍ່ເລີຍນະ ມີແສງຢູ່ເທິງໆຄອກມ້ານະ ເພື່ອເປັນການໃຫ້ຮູ້ການມາເຖິງຂອງ ພະເຢຊູ. ຂອບໃຈ ເພື່ອໃຫ້ທຸກຄົນມາຊື່ນຊົມຍິນດີ. ແຕ່ວ່າເທົ່າທີ່ຈື່ໄດ້ນີ້ ມີແຕ່ເດັກລ້ຽງແກະແມ່ນບໍ່ ແລ້ວກະແກະຂອງລາວຫຍັງນີ້ແຫຼະ ທີ່ມາຮ່ວມງານ. ຫຼັງຈາກນັ້ນເຂົາເຈົ້າກໍເລີຍຖືມື້ນີ້ວ່າເປັນວັນຄຣິສມາດ ຫຼືວ່າວັນເກີດຂອງພະເຢຊູ ຕັ້ງແຕ່ມື້ນັ້ນເລີຍ. ໂອເຄເນາະທຸກຄົນ ນີ້ກໍຄືຈຸດກຳເນີດຂອງວັນຄຣິສມາດ. ທຸກຄົນກໍໜ້າຈະໄດ້ຍິນມາຫຼາຍຄົນເລົ່າແລ້ວແຫຼະເນາະ ແຕ່ວ່າເຮົາກໍຢາກເອົາມາເລົ່າເລັກໆນ້ອຍໆ ເພື່ອເປັນເກັບຄວາມຮູ້ແດ່ໜ້ອຍໜຶ່ງ ໃຫ້ມີສາລະແດ່ໜ້ອຍໜຶ່ງ. ນີ້ແຫຼະ ນີ້ຄືເລື່ອງລາວກໍມາແຕ່ເທົ່ານີ້. ວັນນີ້ເຮົາຈະພາກັນໄປເບິ່ງໜັງນຳກັນຈ້າ. ເຮົາຈະເບິ່ງໜັງ Klaus ນຳກັນເນາະ ທາງ Netflix. ໜັງເລື່ອງນີ້ເປັນໜັງທີ່ແບບ heartwarming ສຸດໆ. ໂອເຄ ໄປເບິ່ງກ່ອນ. A few inches later. ແລະທຸກຄົນ ຫຼັງຈາກທີ່ເຮົາເບິ່ງໜັງເສັດຮຽບຮ້ອຍແລ້ວເນາະ ກໍຄືຕຽມອຳລານ້ອງນ້ຳຂິງ. ບາຍບາຍນ້ອງ. Thank you ສຳລັບຂອງຂວັນຄຣິສມາດນະນ້ອງ. Hope you like it ນະ. Oh, love it, I love it, I love it. Bye. Drive safe. Merry Christmas. Merry Christmas. ໃຫ້ກຽດວັດທາງຫຼັງແດ່ Merry Christmas ເຂົ້າກັນມາກ. ແລ້ວເນາະທຸກຄົນ ຫຼັງຈາກທີ່ວ່າສົ່ງນ້ອງນ້ຳຂິງແລ້ວເນາະ ເຮົາກໍຈະພາກັນມາເປີດກ່ອງຂອງຂວັນນຳກັນຈ້າ. ຄືເຮົາໄດ້ສອງກ່ອງເນາະ ກ່ອງຂອງນ້ອງຕ້າ ແລ້ວກໍກ່ອງຂອງນ້ອງນ້ຳຂິງ. ນ້ອງແບບທຳອິດນ້ອງໆກໍຢາກເອົາມາແລກກັນແຫຼະ ແຕ່ວ່າເຮົາຫັ້ນບໍ່ທັນເນາະ ເຮົາບໍ່ໄດ້ຊື້ໄດ້ຊອກອີ່ຫຍັງ ແຕ່ບັງເອີນລົມກັນໄປລົມກັນມາແລ້ວວ່າ ເອີຍ ໃຫ້ເຈົ້າບ້ານຊະ ເຈົ້າບ້ານກໍເລີຍແບບໄດ້ກຳໄລ ທຸກຄົນເນາະ. ຂອງຂວັນຂອງຈາກນ້ອງນ້ຳຂິງເນາະ ກໍຄື Merry Xmas ຈາກຄຸນນ້ອງຈ້າ ແລ້ວກະຄົນສົ່ງມາແລ້ວ ສອງ ທີ່ເຮົາເຄີຍຊື້ກັນຢູ່ຫຼວງພະບາງເນາະ ແບບນີ້ແບບຖືກໃຈແຮງ ມັນເປັນຄືສິນຊີ້ນະເນາະ. ເຮົາກໍບັນທຶກລາຍຊື່ຜູ້ຊາຍທີ່ເຮົາເຄີຍຈີບມາໃສ່ນີ້ເນາະທຸກຄົນ. Thank you ຫຼາຍໆ ນ້ອງນ້ຳຂິງເອີຍ. ກ່ອງໃຫຍ່ເລີຍທຸກຄົນ ກ່ອງໃຫຍ່. ເຮົາກໍໄດ້ນ້ຳມັນລິນທິບເນາະ ແມ່ນທຸກຄົນ ເປັນຄົນໆ ໄດ້ເຄື່ອງຕະມຸຕະມິກັບນ້ອງນ້ຳຂິງສົ່ງ ແລ້ວກໍອັນນີ້ຈາກນ້ອງຕ້າ ແບບ ເນາະ. ຄລິບນີ້ເນາະທຸກຄົນ ກໍເບິດແຕ່ເທົ່ານີ້ແຫຼະ. ຂອບໃຈຫຼາຍໆທີ່ມາເບິ່ງຈົນຮອດຕອນນີ້ ກໍຄື thank you so much, that means a lot ເນາະ. ກໍຄື Happy New Year ແລ້ວກໍ Merry Christmas ອີກຄັ້ງນະຈ້າທຸກຄົນ. ຜູ້ໃດທີ່ມັກຄລິບນີ້ກໍກົດໄລກົດແຊເປັນກຳລັງໃຈໃຫ້ແດ່ເດີທຸກຄົນ. ໄປແລ້ວ ບາຍບາຍ ເຈີກັນຄລິບຕໍ່ໄປ ບາຍ.